ກງານກັບທາງບໍລິສັດຂອງເຮົາບໍ່ມີຄ່າໃຊ້ຈ່າຍ, ສະໝັກງານຟຣີເດີພີ່ນ້ອງ. ຄົນໃດທີ່ກຳລັງສົນໃຈວຽກເຮັດງານທຳຕອນນີ້ ເຂົ້າມາກອກໃບສະໝັກໄດ້ໂດຍຕົວເຈົ້າຂອງໄດ້ເລີຍ. ທີ່ສຳຄັນທາງບໍລິສັດຂອງເຮົາຈະມີທີ່ພັກໃຫ້ຟຣີລະຫວ່າງລໍຖ້າງານເດີ. ແລະມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ເກົ້າງານເນາະ. ສ່ວນໜ້າງານທີໜຶ່ງຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງກະແມ່ນ 14,000 ເຖິງ 15,000 ເນາະ. ບ່ອນເຮັດງານນີ້ແມ່ນຢູ່ພະລາມ 3 ມີເຈົ້ານາຍຢູ່ສາມຄົນ, ບໍ່ມີສັດລ້ຽງ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເປັນອັນໄຊເມີ ກໍຄືຂີ້ຫຼົງຂີ້ລືມເນາະ. ກິນຢູ່ກັບເພິ່ນເລີຍ, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນແມ່ບ້ານທົ່ວໄປ ທີ່ບ້ານນາຍຈ້າງອາດຈະມີເຈົ້ານາຍສອງຄົນ, ມີໝາສີ່ໂຕເນາະ. ໜ້າງານນີ້ແມ່ນຢູ່ນົນທະບູລີ, ຄ່າຈ້າງນາຍຈ້າງໃຫ້ 12,000 ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ສ່ວນໜ້າງານທີສາມເນາະ ຈະເປັນວຽກແມ່ບ້ານທົ່ວໄປອີກ, ຄ່າຈ້າງ 12,000 ບ່ອນເຮັດງານນີ້ແມ່ນຢູ່ສະລະບູລີ. ຂໍຄົນທີ່ໄປຢູ່ຕ່າງຈັງຫວັດກັບເຈົ້ານາຍໄດ້. ທີ່ບ້ານຈະມີກັນຢູ່ຫ້າຄົນ, ມີໝາສອງໂຕເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງກໍຄື 13,000 ເຖິງ 15,000 ບ່ອນເຮັດງານນີ້ແມ່ນຢູ່ສີນະຄະລິນ 45 ມີເຈົ້ານາຍຢູ່ຫົກຄົນ, ມີໝາໜຶ່ງໂຕເນາະ. ມີແມ່ບ້ານຢູ່ແລ້ວໜຶ່ງຄົນ, ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້ເດີ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ, ອາຍຸ 1 ປີ 2 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ສ່ວນໜ້າງານທີຫ້າຈະເປັນແມ່ບ້ານພີ່ລ້ຽງນ້ອງອີກ, ບ່ອນເຮັດງານນີ້ແມ່ນຢູ່ວັດຊະລະພົນ. ຄ່າຈ້າງນາຍຈ້າງໃຫ້ 13,000 ເຖິງ 15,000 ບ່ອນເຮັດງານຢູ່ວັດຊະລະພົນ. ມີເຈົ້ານາຍສອງຄົນເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ, ນ້ອງກຳລັງຊິຄອດອອກຈາກທ້ອງ, ກຳລັງຊິເກີດຫັ້ນນະ. ອັນນີ້ຄືໄປເປັນແມ່ບ້ານກ່ອນເນາະ, ກໍກິນຢູ່ກັບເພິ່ນເລີຍ, ມີວັນຢຸດໃຫ້ 4 ວັນຄືກັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີຫົກຈະເປັນແມ່ບ້ານໄປເຊົ້າເຢັນກັບ, ຄ່າຈ້າງ 15,000 ບ່ອນເຮັດງານນີ້ແມ່ນຢູ່ປະເວດ ຫຼືວ່າຢູ່ສະເຫຼີມພະກຽດ ຣ.9 ມີເຈົ້ານາຍຢູ່ສີ່ຄົນ, ບໍ່ມີສັດລ້ຽງ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ຂໍຄົນທີ່ຢູ່ແຖວໂຊນນັ້ນ ເພາະວ່າຢາກໄດ້ໄປເຊົ້າເຢັນກັບເນາະ. ສ່ວນໜ້າງານທີເຈັດຈະເປັນແມ່ບ້ານທົ່ວໄປ, ຄ່າຈ້າງ 12,000 ບ່ອນເຮັດງານນີ້ແມ່ນຢູ່ລັງສິດຄອງ 3 ມີເຈົ້ານາຍສີ່ຄົນ, ມີໝາໜຶ່ງໂຕ, ແຄ່ໃຫ້ອາຫານເນາະ, ບໍ່ຕ້ອງພາໝາຍ່າງຫຼິ້ນ, ແຄ່ໃຫ້ອາຫານຢ່າງດຽວ. ຂໍຄົນທີ່ບໍ່ຢ້ານໝາ. ສ່ວນໜ້າງານທີແປດຈະເປັນແມ່ບ້ານຢູ່ປະຈຳ ຫຼືວ່າໄປເຊົ້າເຢັນກັບກໍໄດ້. ບ່ອນເຮັດງານນີ້ແມ່ນຢູ່ກຸງເທບກີທາ, ຄ່າຈ້າງນາຍຈ້າງ ຖ້າຢູ່ປະຈຳຈະໄດ້ 12,000 ຖ້າໄປກັບຈະໄດ້ 15,000 ເນາະ. ມີເຈົ້ານາຍຫ້າຄົນ, ມີແມວສາມໂຕ, ຂໍຄົນທີ່ບໍ່ຢ້ານແມວ. ຖ້າໄປກັບກໍຄືຈະເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີເກົ້າຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ບ່ອນເຮັດງານນີ້ແມ່ນຢູ່ຄອງເຕີຍ, ມີເຈົ້ານາຍຢູ່ຫ້າຄົນ, ມີໝາສອງໂຕເນາະ, ຂໍຄົນທີ່ບໍ່ຢ້ານໝາ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ, ອາຍຸ 1 ປີ, ດູແລທຸກຢ່າງໃນສ່ວນຂອງນ້ອງເລີຍ. ທຸກງານຈະມີວັນຢຸດໃຫ້ເດີ, ບໍ່ຢຸດກໍຄືຈະໄດ້ເປັນໂອທີວັນລະ 500. ຖ້າຄົນໃດທີ່ສະໝັກແລ້ວ ແຈ້ງລະຫັດເຈົ້າຂອງເຂົ້າມາ ຫຼືຖ້າຜູ້ໃດທີ່ບໍ່ທັນໄດ້ສະໝັກ ກໍແມ່ນເຂົ້າມາກອກໃບສະໝັກໂດຍໂຕເຈົ້າຂອງໄດ້ເລີຍ ຢູ່ທີ່ຈະລັນສະໜິດວົງ 82/1. ເຮົາເປີດທຳການທຸກມື້ຕັ້ງແຕ່ເວລາ 8 ໂມງເຄິ່ງຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.